ແລ້ວຢ່າໄປຫາແນວອື່ນນີ້. ມື້ນີ້ເອົາ ເຮົາກໍເກັບໄວ້ແລ້ວ ມື້ອື່ນຂັງໄວ້ແລ້ວໄດ້ກິນແລ້ວເດ້. ເປັນແນວໃດວະ? ໂອ້ ຫອຍຂຸມມີຫຼາຍ ຫອຍຂຸມ ເລືອກເອົາແຕ່ໃຫຍ່ໆ ພີ່ນ້ອງເອີຍ. ມີຢູ່ ພີ່ນ້ອງ ນີ້ມັນ ທີ່ວ່າມັນກໍຫອຍຂຸມປະມານນີ້ແຫຼະພີ່ນ້ອງ. ນີ້ ລ້າງສະອາດແລ້ວພີ່ນ້ອງເອີຍ. ທັກທາຍສະບາຍດີຍາມມື້ແລງພີ່ນ້ອງເອີຍ. ຕອນນີ້ກໍເວລາກໍປະມານ 5 ໂມງແລ້ວພີ່ນ້ອງ 5 ໂມງ ແດດກໍຍັງຮ້ອນໆຢູ່. ແລ້ວພາພີ່ນ້ອງໄປລົງຄອງກ່ອນ ໄປເກັບຫອຍຂຸມພີ່ນ້ອງເອີຍ. ນີ້ ເອົາຄຸມາ ຄຸປູນນີ້ລະ ເອົາມາໄປເກັບເບິ່ງວ່າຊິມີບໍ່ນະ. ກະຕອນນັ້ນກະເຫັນເຂົາເວລາອັນນ່າ ເອົານ້ຳອອກນະ ກະເຫັນວ່າມີຢູ່ ແຕ່ວ່າດຽວນີ້ນີ້ ບ່າວຈັນກໍບໍ່ໄດ້ລົງ ປີນີ້ນີ້ບໍ່ໄດ້ລົງເກັບຈັກເທື່ອໃດ ຢູ່ບ່ອນຄອງນີ້ນະພີ່ນ້ອງ. ໄປ ຈະພາພີ່ນ້ອງໄປເບິ່ງນຳກັນ ແລ້ວໄປເກັບນຳກັນ. ບໍ່ເອົາຫຼາຍດອກພີ່ນ້ອງ ພໍແຕ່ໄດ້ປະມານກິນຄາບແລງໜຶ່ງມື້ວານ ແລ້ວກໍແລ້ວລະພີ່ນ້ອງ. ໄດ້ຄາບແລງມື້ອື່ນກໍຢ່າລະພີ່ນ້ອງເນາະ. ແຕ່ມື້ນີ້ມັນກິນບໍ່ໄດ້ ເອົາໃໝ່ໆ ກໍຕ້ອງໄດ້ຂັງໄວ້ມື້ໜຶ່ງກ່ອນ. ນີ້ ຫົວໜ້າເພິ່ນກໍມາທາງນັ້ນກ່ອນ ແລ້ວຈັກມາຫາກິນຫຍັງວະ. ອໍ ຄືວ່າມິດຈີລີນະ ເຮົາຄິດວ່າບໍ່ມາບໍ່ ເຮົານັ້ນຈະມາເກັບຫອຍຂຸມນີ້ນະ. ເຈົ້າເກັບໝົດແລ້ວຫວາ? ຫົວໜ້າມັກອອກຄລິບນຳກັນ ເພິ່ນກໍມາກ່ອນແລ້ວເຮີ້ຍ ໃຈນະ. ໄປ ນັ້ນ ເພິ່ນມາກ່ອນ ເອົາລົດຈັກມາຈອດຢູ່ປ່ານີ້ລະນະ. ຊິລົງນີ້ແຫຼະພີ່ນ້ອງເອີຍ ເຮົາກໍໄດ້ຊິລົງນີ້ແຫຼະ. ນີ້ໆໆ ໂອ້ ບັກຫຳນ້ອຍລົງກ່ອນແລ້ວນີ້ ຫົວໜ້າເພິ່ນກໍລົງ. ເຮົາຊິລົງໄປເກັບຫອຍກ່ອນພີ່ນ້ອງ ໄປ. ໄດ້ປະມານອັນນ່າ ຄາບໜຶ່ງກໍຢ່າລະພີ່ນ້ອງເອີຍ ບໍ່ເອົາຫຼາຍດອກ. ລົງຢູ່ນີ້ໄປລະພີ່ນ້ອງ. ໂອ້ ໄດ້ບໍ່ ມີບໍ່ຫອຍນະ ມີບໍ່ ຫາມ? ໂອ້ ບໍ່ໄດ້ເກັບຫອຍຫວາຊັ້ນນະ. ໂອ້ ເຮົາລົງເບິ່ງບາດນີ້ນະ. ເບິ່ງ ມີບໍ່ພີ່ນ້ອງ? ໂອ້ ນີ້ໆໆ ມີຢູ່. ໂອ້ ມີຢູ່ ມີຢູ່ພີ່ນ້ອງ ມີຢູ່. ນີ້ໆໆ ມີຢູ່ ເກັບກ່ອນ. ມີຢູ່ດອກຫອຍຂຸມນະ. ໂອ້ ຫາປາບໍ່? ບໍ່ໄດ້ປາ. ໂອ້ ບໍ່ໄດ້ຫວາ ໃສ່ມອງ? ບໍ່ ໃສ່ແຫ. ໃສ່ແຫຫວາ? ໂອ້ຍ ບໍ່ໂທເກັບຫອຍຂຸມມາກິນແລ້ວຫົວໜ້າເອີຍ. ແລ້ວຢ່າໄປຫາແນວອື່ນນີ້. ມື້ນີ້ເອົາ ເຮົາກໍເກັບໄວ້ແລ້ວ ມື້ອື່ນຂັງໄວ້ແລ້ວໄດ້ກິນແລ້ວເດ້. ເປັນແນວໃດວະ? ໂອ້ ຫອຍຂຸມມີຫຼາຍ ຫອຍຂຸມ ເລືອກເອົາແຕ່ໃຫຍ່ໆ ພີ່ນ້ອງເອີຍ. ມີຢູ່ ໂອ້ ມີຫຼາຍຢູ່. ເປັນແນວໃດ? ຮະ? ເປັນແນວໃດ? ເອົາ ກໍເປັນໜ່ວຍ ເປັນໜ່ວຍຫັ້ນເດ້ ເຈົ້າງົມໄປແມ. ນີ້ ກໍເປັນໜ່ວຍ ເປັນໜ່ວຍນີ້ ນີ້ໆໆ ເຈົ້າຈັບໄປມັນກໍເຫັນເດ້. ເອີ ນັ້ນແຫຼະ. ເກັບແນ່ ເຈົ້າກໍເກັບເອົາແມ່. ພໍໄດ້ປາຄໍ ຢູ່ຫັ້ນມີປາຄໍບັກຫຼາຍນະ ຢູ່ຫັ້ນນະ. ຢາກໄດ້ແຕ່ໂຕໃຫຍ່ໆຫັ້ນລະ. ໂຕໃຫຍ່ບໍ່ເວົ້າແລ້ວນະ ຂໍແຕ່ໃຫ້ມັນໄດ້ນັ້ນນະ ຂໍແຕ່ວ່າໄດ້ກິນກ່ອນ ອັນໃຫຍ່ຢ່າຟ້າວເວົ້າເທື່ອ ໄດ້ກໍບໍ່ໄດ້ ວ່າເວົ້ານຳໃຫຍ່ໆກ່ອນ. ໂຕໜອງໂຕນີ້ນະບໍ່ມີ ໜອງໂຕນີ້ຄັນຂວາງແຫນະ ຄັນມີກໍໜອງນັ້ນແຫຼະ. ຄິດໃຈຢາກກິນຫອຍແລ້ວກໍເກັບປະໄວ້. ທາງນີ້ນະ ຫອຍແບບນີ້ໄດ໋ຫັ້ນ ນີ້ ແຕ່ວ່າມັນຈະດຳໜ້ອຍໜຶ່ງແຫຼະ ເຮົາເວລາມາລ້າງຕ້ອງໄດ້ລ້າງສະອາດໄດ໋ ຖູດີໆ ພີ່ນ້ອງເອີຍ. ໄປ ຫຳນ້ອຍເພິ່ນກໍເກັບຢູ່ ໄປເກັບນຳກັນພີ່ນ້ອງເອີຍ. ໂອ້ ບັນຍາກາດກໍຮ້ອນແດດ ລົງຄອງລົງທ່າແບບນີ້ແຫຼະ ຫາຢູ່ຫາກິນພີ່ນ້ອງເອີຍ. ຊ່ວງນີ້ກໍບໍ່ໄດ້ເຂົ້າປ່າເຂົ້າພູດອກ ຮ້ອນຫຼາຍໂພດ. ເກັບຈັ່ງຊີ້ໄປລະນະ ນັ້ນ. ນີ້ ໄປພີ່ນ້ອງ. ແຕ່ກີ້ເຂົາກໍດູດແຫ້ງໝົດແລ້ວນີ້ນະ ແຕ່ວ່າດຽວນີ້ນ້ຳເຂົາປ່ອຍເຂົ້າມາອີກແລ້ວ ກໍຍັງມີອີກຢູ່ພີ່ນ້ອງເອີຍ. ຕຸ້ຍຢູ່ ເອີ ຕຸ້ຍຢູ່ ຕຸ້ຍ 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 ຕຸ້ຍ. ບໍ່ເອົາຫຼາຍດອກ ເອົາຈັກຄາບໜຶ່ງກໍໄດ້. ໝົດແລ້ວ ເພິ່ນເກັບອອກມາ. ຂ້ອຍກໍປີນີ້ບໍ່ໄດ້ລົງໄດ໋ ປີນີ້ນະ. ເບິ່ງແມ່ນາຍເພິ່ນຢູ່ ໂອ້ຍ ຫົວຕາຝັ່ງເພິ່ນນະ ພີ່ນ້ອງເຫັນບໍ່? ນັ້ນ ນັ້ນ ໂອ້ ບາຍບາຍອີກ. ເອົານ້ອຍກໍເກັບ ເອົາ ເລືອກເອົາຕົວໃຫຍ່ເດີ ເອົາຕົວໃຫຍ່ນີ້ ຕົວນ້ອຍຫຼາຍ ຕົວນ້ອຍຫຼາຍບໍ່ຕ້ອງເອົາ ມັນຕັດຍາກ ເຂົາຕັດກຸ້ນຫັ້ນນະ. ນີ້ ພີ່ນ້ອງ ສ່ຳນີ້ແຫຼະດີ ເຫັນບໍ່ນີ້? ເອີ ປະມານນັ້ນແຫຼະ. ດຳໝົດພີ່ນ້ອງເອີຍນີ້. ນີ້ ໄດ້ຫຼາຍແລ້ວໄດ໋ພີ່ນ້ອງເອີຍ ເກັບແຕ່ແປັບດຽວ ໂອ້ ຫຼາຍເຕີບພີ່ນ້ອງ. ຄັນເກັບດົນກໍຈະໄດ້ຫຼາຍຢູ່. ເອົາຈັກໜ້ອຍໜຶ່ງ ເກັບຕື່ມໜ້ອຍໜຶ່ງກ່ອນພີ່ນ້ອງ. ປານະບໍ່ມີແລ້ວ ປີກາຍນີ້ພີ່ນ້ອງ ແຖວນີ້ນະ ຄອງນີ້ນະ ປາ ບ່າວຈັນມາໃສ່ຈັກສີ່ຫ້າເທື່ອກໍບໍ່ໝົດ ປາຊິວຄວາມຫຼາຍ. ແຕ່ປີນີ້ນີ້ຫາຍຈັດ ບໍ່ໄດ້ມີຫອຍ ບໍ່ໄດ້ມີປາຊິວເລີຍປີນີ້ພີ່ນ້ອງເອີຍ. ກ້ຽງແຊະ ຈັກແມ່ນເປັນຈັ່ງໃດກໍບໍ່ເຂົ້າໃຈ ບ່າວຈັນກໍໄດ້. ເກັບໃສ່ຢູ່ນີ້ ບ່າວຈັນກັງໂກ້ເນາະ. ອາບນ້ຳມັນກໍເຢັນຄືນ້ຳ ດັງໄຟມັນກໍລຸກຄືໄຟ. ມາແມ່ ມາແມ່. ຮະ? ຢູ່ໃສ? ພໍດີພຽງແອວ ພໍດີພຽງແອວນີ້ ຈຸບເຂົ້າໄປພໍດີ. ເອີ ນີ້ ເກັບແຕ່ມືດຽວພີ່ນ້ອງເອີຍ ມືໜຶ່ງກໍຈັບກ້ອງ. ນີ້ ທຳໜ້ອຍ ເພິ່ນມາລົງກ່ອນເຮົາ ແລ້ວເຮົາຄິດວ່າບໍ່ມີຄົນລົງຊັ້ນແຫຼະ ຖືວ່າກໍລົງກ່ອນ ແຕ່ວ່າເຂົາຫາປາດອກ ໜ້າຊິບໍ່ໝານບໍ່. ນີ້ ຢູ່ທາງເທິງຍ່າງເລາະໄປເລາະມາຢູ່ຫັ້ນລະ. ບັກອ້າຍເຂົາໄປຮຽນເດ້ ບໍ່ແມ່ນວ່າຈະຊວນມາຫັ້ນແຫຼະ ບັກອ້າຍໄປຮຽນເດ້. ລອຍແລ້ວ ລົງມາລອຍແລ້ວ. ຮະ? ມາລອຍທີໜຶ່ງແລ້ວ ມາລອຍແລ້ວອອກເມືອແລ້ວຫວາ? ໂອ້ ແມ່ນອ້າຍກໍມາລົງແລ້ວເນາະ. ເບົາ ເກັບແຕ່ແປັບດຽວໄດ້ລະນີ້ ບໍ່ຮອດຊົ່ວໂມງເທື່ອ. ໂອ້ ຫຼາຍເຕີບພີ່ນ້ອງເອີຍ. ຄັນເກັບຫຼາຍແລ້ວກໍເຮັດສະອາດໄປຂາຍກໍພໍໄດ້ຄ່ານ້ຳໝອກນ້ຳມັນຢູ່ໄດ໋ພີ່ນ້ອງ. ແຕ່ວ່າເຮົາບໍ່ເອົາຫຼາຍ ບ່າວຈັນກໍໄດ້ນີ້ ໂຕໃຫຍ່ໆປະມານນີ້ແຫຼະ. ແຕ່ວ່າຫອຍມັນຢູ່ຕົມແລ້ວກໍມັນບໍ່ສະອາດປານໃດ ລ້າງສະອາດກ່ອນ. ນີ້ ພໍ່ເອີ້ນ ພໍ່ເອີ້ນ. ແມ່ນ ພໍ່ເຈົ້າເອີ້ນ. ແມ່ນຫຍັງພໍ່? ມາແມ່. ເອົາໄປເອົາມາ ຫົວໜ້າເພິ່ນກໍລົງແລ້ວບາດນີ້ນີ້ ຫາປາບໍ່ໄດ້ ປາເພິ່ນເອົາແຮ່ ຮຸ້ຍ ແຮ່ໃຫຍ່ເພິ່ນປະຢູ່ເທິງຫັ້ນນະ. ນີ້ ປາເຖົ້າເກັບຫອຍນີ້ແຫຼະ. ຫາກິນຕາມທຳມະຊາດ. ຫາກິນທຳມະຊາດແບບພື້ນບ້ານຂອງເຮົາດີກວ່າ. ອັນນີ້ກໍໄປຕະຫຼາດຕະລີແມ່ໄປຊື້ເຈົ້າວ່ານີ້ ອັນນີ້ກໍ ເອີຍ ເຂົາຈະເອົາລະຈັ່ງໃດກໍບໍ່ຈັກ ເຂົາຈະວ່າໄປລະໄດ໋ ແຕ່ວ່າເຂົາກໍລ້າງໜ້ອຍໜຶ່ງແລ້ວກໍ ເອົາແຕ່ໂຕໃຫຍ່ ໂຕໃຫຍ່ໂລດແຫຼະ. ໂອ້ຍ ດຳນ້ຳກ່ອນ ດຳນ້ຳຈົນຕາແດງພຸ້ນເດ້ມື້ນີ້. ເອີ ເຮັດໃສ່ເຖິງ. ເອີ ໂອ້ ເອົາໄປຫຼາຍ ເອົາແຕ່ໂຕໃຫຍ່ໆ ເອົາເດີ. ເອີ ເອີ ເອົາໂຕໃຫຍ່ໆໂລດ ມັນຕັດສະບາຍ. ເອົາເລີຍ ເອົາເລີຍ. ໄດ້ແລ້ວໄດ໋ພີ່ນ້ອງ ໄດ້ຫຼາຍລະ. ຈັກໜ້ອຍມື້ໜຶ່ງບ່າວຈັນກໍຈະຂຶ້ນໄປເຮືອນ ແລ້ວໄປລ້າງກ່ອນ ລ້າງສະອາດເນາະ ທີ່ວ່າ ແລ້ວກໍປະໄວ້ປະມານຄືນໜຶ່ງ ແລ້ວກໍມື້ອື່ນແລງພຸ້ນແຫຼະ ຈຶ່ງຈະໄດ້ ອັນນ່າ ແຕ່ງຢູ່ຄົວກິນພີ່ນ້ອງ. ມື້ນີ້ນີ້ກິນບໍ່ໄດ້ພີ່ນ້ອງ ຕົ້ມຫຼາຍໂພດ. ໂອ້ ບ່າວຈັນຊິບໍ່ເອົາແລ້ວນີ້. ໂອ້ຍ ຫຼຸດນະ. ມັນຈະມີສອງຄອງໂລດເດ້ ໃນຟາກໜຶ່ງກົງກັນຂ້າມທາງນີ້ພີ່ນ້ອງ ນີ້ ມັນຮ່ອງນີ້ແຫຼະ ໄປຕົວນີ້ ຕົວນີ້ນີ້ຍັງມີປາຄໍ່ຢູ່. ບ່າວຈັນຄິດວ່າຄັນໜ້າໄດ້ຂຽດແລ້ວກະຊິມາລົງລອງເບິ່ງຫັ້ນນະ. ປາຄໍ່ກໍແຕ່ກໍບໍ່ຫຼາຍ ເຫຼືອທີ່ວ່າເຂົາເອົາໝົດລະ ຍັງເຫຼືອໄວ້ປະມານສອງ ສາມ ສີ່ ຫ້າໂຕນີ້ນະພີ່ນ້ອງ. ຍັງມີໂຕໃຫຍ່ຢູ່ໃດ໋ ໂຕໂລມີຢູ່. ໄດ້ຫຼາຍແລ້ວບໍ່? ເກັບໂລດ ນີ້ ເອົາ ພີ່ນ້ອງ ບ່າວຈັນກໍເກັບແລ້ວລະ ບ່າວຈັນຈະອອກເມືອລ້າງຫອຍກ່ອນພີ່ນ້ອງເອີຍ ລ້າງປະໄວ້ກ່ອນເນາະ ລ້າງປະໄວ້ມື້ອື່ນກ່ອນພີ່ນ້ອງ. ນີ້ ຫົວໜ້າເພິ່ນກັບລູກຊາຍເພິ່ນຍັງເກັບງອມໆຢູ່ພີ່ນ້ອງເອີຍ ເຫັນບໍ່? ພີ່ນ້ອງ ອັນນີ້ມັນທີ່ວ່າມັນກໍຫອຍຂົມປະມານນີ້ແຫຼະພີ່ນ້ອງ ນີ້ ລ້າງສະອາດແລ້ວພີ່ນ້ອງເອີຍ ໄດ້ຫຼາຍຢູ່. ຄັນກິນຄາບດຽວມື້ແລງມື້ຄືນກໍ ມື້ອື່ນກໍບໍ່ໝົດດອກພີ່ນ້ອງ ຫຼາຍເຕີບ ປະມານສອງຄາບນີ້ ໜ່ວຍໃຫຍ່ໆໄດ໋ພີ່ນ້ອງ ນີ້ ເຫັນບໍ່? ແຕ່ວ່າລ້າງສະອາດແລ້ວມັນກໍແນວຫອຍມັນແກ່ນະ ມັນແບບວ່າກຸ້ນມັນຫຍັງຢາກແກ່ໆ ເບິ່ງແມ ຄືແຕ່ຫອຍຕົວຕາຍກໍມີ ນີ້ ນີ້ກໍກິນໄດ້ຢູ່ພີ່ນ້ອງ ແຕ່ເຮົາຂັງໄວ້ມື້ອື່ນກ່ອນເນາະພີ່ນ້ອງເນາະ. ຂັງໄວ້ມື້ອື່ນມື້ໜຶ່ງ ແລ້ວມື້ອື່ນຕອນແລງພຸ້ນລະຈັ່ງຈະມາແຕ່ງຢູ່ຄົວກິນ ອ່ອມໃສ່ຜັກອີເລີດຫອມໆ ພີ່ນ້ອງ ໃສ່ເຂົ້າຂົ້ວ ຄັກໆເລີຍ. ສຳລັບຄລິບນີ້ກໍບ່າວຈັນກໍຂໍຂອບອົກຂອບໃຈເດີ ທີ່ເຂົ້າມາຕິດຕາມຮັບຊົມ ເບິ່ງຜົນງານຂອງບ່າວຈັນໄປເກັບຫອຍຂົມນີ້ກໍພໍໄດ້ຢູ່ໄດ້ກິນຢູ່. ພໍ້ກັນໃນຄລິບຕໍ່ໄປ ເບິ່ງແລ້ວກໍຝາກຕິດຕາມ ຝາກໄລ ຝາກແຊໃຫ້ແດ່ ເພື່ອບໍ່ພາດຄລິບໃໝ່ໆ. ຊ່ວງນີ້ກໍບໍ່ຄ່ອຍມີເວລາລົງຄລິບພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າອຳລາພາຈາກນຳພີ່ນຳນ້ອງ ນຳອາວນຳອາ ນຳປ້ານຳລຸງ ນຳ FC ທຸກຄົນພີ່ນ້ອງທີ່ເຂົ້າມາຮັບຊົມ. ພໍ້ກັນໃນຄລິບຕໍ່ໄປ ສຳລັບຄລິບນີ້ຂໍລາຄວາມດີໄປກ່ອນ. ບາຍບາຍພີ່ນ້ອງ ສະຫວັດດີຄັບພີ່ນ້ອງ.